ມື້ນີ້ຈະໄດ້ນຳເອົາພະສູດສູດໜຶ່ງມາເລົ່າສູ່ຟັງ. ພຸດທະອົງຊົງຕັດໄວ້ໃນນິກັນຕະສູດ ວ່າດ້ວຍການອອກ ເພິ່ນຕັດໄວ້ສີ່ປະການ ເພິ່ນວ່າ ບຸກຄົນສີ່ປະການມີຫຍັງແດ່ ກໍຄືປະການທີໜຶ່ງ ບຸກຄົນຜູ້ມີກາຍອອກແລ້ວ ແຕ່ວ່າໃຈຍັງບໍ່ອອກ. ປະການທີສອງ ກາຍຍັງບໍ່ອອກ ແຕ່ວ່າໃຈອອກ. ປະການທີສາມກໍຄື ກາຍກໍບໍ່ອອກ ໃຈກໍບໍ່ອອກ. ປະການທີສີ່ ໃຈອອກ ກາຍອອກ ແລ້ວກໍໃຈກໍອອກນຳ. ກາຍອອກເປັນຈັ່ງໃດ ອອກເບິ່ງນະໂຍມ. ເພິ່ນວ່າບຸກຄົນບາງຄົນໃນໂລກນີ້ ມີກາຍອອກແລ້ວ ແຕ່ວ່າໃຈຍັງບໍ່ອອກ. ຄືພວກເຮົາທັງຫຼາຍນີ້ ຍາດໂຍມບາງທ່ານບາງຄົນ ມີກາຍອອກແລ້ວ ອອກຈາກເຮືອນ ມາບວດ ມາປະພຶດປະຕິບັດທຳ ມາຈຳສິນ ຖືຂາວຫົ່ມຂາວ ແຕ່ວ່າໃຈຍັງບໍ່ອອກນຳ. ຍັງຄຶດໄປນຳເຮືອນກໍມີ ຄຶດໄປນຳຮ້ານຄ້າກໍມີ ຄຶດໄປນຳລູກນຳຫຼານຢູ່ບ້ານຢູ່ເຮືອນ. ມີກາຍອອກບວດຢູ່ ອອກມາບວດແລ້ວ ແຕ່ວ່າໃຈຍັງບໍ່ບວດນຳຢູ່ເດ້. ມີໃຈຍັງຄິດພະຍາບາດອາຄາດບຽດບຽນຢູ່ ຄຶດນຳບ້ານນຳເຮືອນ ແຕ່ວ່າກາຍໃສ່ຊຸດຂາວໃສ່ຊຸດເຫຼືອງຢູ່ ແຕ່ວ່າໃຈຍັງບໍ່ທັນໄດ້ບວດ. ສາມະເນນເຮົາກໍເຊັ່ນກັນ. ຕອນນີ້ກາຍເຮົາອອກບວດແລ້ວ ຍັງເຫຼືອໃຈ ໃຈອອກບວດນຳນີ້ ສາມະເນນ ໃຈຍັງທັນໄດ້ອອກບວດ ຍັງຫຼິ້ນຍັງກິນ ຫຼິ້ນຄືຊາວບ້ານຄາລະວາດຍາດໂຍມຢູ່ ຍັງຕິດມ່ວນຕິດຫຼິ້ນຕິດໜັງຕິດເກມ. ອັນນີ້ກໍຄືບຸກຄົນຜູ້ມີກາຍອອກແລ້ວ ແຕ່ວ່າໃຈຍັງບໍ່ອອກ. ປະການຕໍ່ມາ ບຸກຄົນບາງຄົນໃນໂລກນີ້ ມີກາຍຍັງບໍ່ທັນໄດ້ອອກ ແຕ່ວ່າໃຈອອກແລ້ວ. ໃຈອອກຈັ່ງໃດ? ຄືຍາດໂຍມບາງຄົນບໍ່ມີເວລາ ຢາກມາບວດ ຢາກມາປະພຶດ ຢາກມາປະພຶດປະຕິບັດທຳ ແຕ່ບໍ່ມີເວລາ ຢູ່ບ້ານຢູ່ເຮືອນຄາວຽກ ຄາຫັ້ນຄານີ້ ຄາລູກຄາຫຼານ ຄາເບິ່ງຮ້ານ ຄາເຮັດພາລະໜ້າທີ່ຕ່າງໆ ແຕ່ວ່າເຂົາເຫຼົ່ານັ້ນມີໃຈຢາກອອກບວດ ມີໃຈຢາກມາປະພຶດ ຢາກປະຕິບັດທຳ. ໂອ້ຍ ບໍ່ມີເວລາ ຢູ່ບ້ານຢູ່ເຮືອນກໍໃສ່ບາດ ຟັງເທດ ປະພຶດປະຕິບັດເອົາ. ເຖິງແມ່ນເຮົາບໍ່ມີເວລາ ກໍຢູ່ບ້ານຢູ່ເຮືອນກໍສາມາດເອົາບ້ານເອົາເຮືອນເຮົາກໍໄດ້ ຍາດໂຍມ ເປັນວັດເປັນໝ່ອງປະພຶດປະຕິບັດ ເອົາເຮືອນເຮົາເປັນວິມານກໍໄດ້ ເປັນວິມານ ເປັນໝ່ອງປະພຶດປະຕິບັດ. ວິມານໃນທີ່ນີ້ບໍ່ໄດ້ໝາຍຄວາມວ່າໃຫ້ຢູ່ຄືເທວະດາເດ້ ບໍ່ແມ່ນວ່າເນລະມິດເຮືອນໃຫ້ເປັນໝ່ອງນອນຢູ່ນອນກິນຕາມສະບາຍ ຕາມອຳນາດຂອງກິເລດ. ໝາຍຄວາມວ່າ ບຸກຄົນມີໃຈຢາກອອກບວດ ຢາກປະພຶດປະຕິບັດທຳຄືເພິ່ນເດ້ ບໍ່ມີເວລາ ອາໄສການປະພຶດປະຕິບັດ ຟັງເທດຟັງທຳ ໃນຢູທູບ ໃນເຟສບຸກນີ້ ເຫັນແລ້ວສະອອນບຸນ ສະອອນບຸນ ສະອອນກຸສົນ ສະອອນເພື່ອນສະຫະທຳມິກ ເພິ່ນມີເວລາໄປໃສ່ຊຸດຂາວຫົ່ມຂາວ. ອັນນີ້ກໍຄືບຸກຄົນຜູ້ມີໃຈອອກ. ປະການທີສາມ ບຸກຄົນບາງຄົນໃນໂລກນີ້ ມີກາຍບໍ່ອອກ ແລະກໍບໍ່ມີໃຈອອກ. ໝາຍຄວາມວ່າ ຢູ່ເປັນຄາລະວາດຍາດໂຍມ ກໍບໍ່ຄິດຢາກສ້າງກຸສົນຄຸນງາມຄວາມດີ. ກາຍກໍຢູ່ບ້ານຢູ່ເຮືອນນັ້ນແຫຼະ ໃຈກໍຢູ່ບ້ານຢູ່ເຮືອນ ຢູ່ເປັນຄະລືຫັດຍາດໂຍມ ປະພຶດອະກຸສົນລະທຳ ຫາກິນປາກກັດຕີນຖີບ ຫາເຊົ້າກິນຄ່ຳໄປເລື້ອຍໆ ບໍ່ປະພຶດປະຕິບັດທຳ ບໍ່ສົນໃຈເລື່ອງສິນເລື່ອງທຳອີ່ຫຍັງ. ໝູ່ຊວນໄປປະພຶດປະຕິບັດທຳ ບໍ່ສົນໃຈ ບໍ່ຢາກຮູ້ ບໍ່ຢາກປະພຶດປະຕິບັດ ບໍ່ສົນໃຈເລີຍ ບໍ່ເຂົ້າໃຈເລື່ອງວັດຕະສົງສານ ບໍ່ຢາກອອກຈາກທຸກ ບໍ່ເຂົ້າໃຈ ບໍ່ສົນໃຈວ່າຊາດນີ້ບາບບຸນມີ ຄຸນໂທດມີ ບໍ່ຄ່ອຍສົນໃຈ. ອັນນີ້ກໍຄືກາຍກໍບໍ່ອອກບວດ ໃຈກໍບໍ່ຢາກອອກ ບໍ່ຢາກອອກທັງສອງທາງເນາະ. ປະການຕໍ່ມາກໍຄື ບຸກຄົນບາງຄົນໃນໂລກນີ້ ມີກາຍອອກແລ້ວ ແລະກໍມີໃຈອອກ ດັ່ງທີ່ພວກເຮົາທັງຫຼາຍມາບວດ ມາປະພຶດປະຕິບັດທຳນະ ໃສ່ຊຸດຢູນິຟອມຂອງພະພຸດທະເຈົ້າ ຂອງຕົນຍາດໂຍມກໍມາໃສ່ຊຸດຂາວ ມີກາຍ ມີວາຈາ ມີໃຈອອກແລ້ວ ອອກຈາກເຮືອນ ມີກາຍອອກຈາກເຮືອນແລ້ວ ມີປະສາທະ ມີສັດທາ ອອກບວດເພື່ອຈະຂະຈັດຂັດເກົາກິເລດອອກຈາກຈິດຈາກໃຈ ຮູ້ໂທດຮູ້ຄຸນຂອງການເກີດ ຮູ້ວິບາກ ຮູ້ຜົນ ເຫັນການວຽນວ່າຍຕາຍເກີດ ເກີດຄວາມເບື່ອໜ່າຍໃນການເກີດ ຮູ້ວ່າຊາດເປັນທຸກ ຊະລາເປັນທຸກ ມໍລະນະເປັນທຸກ ຮູ້ວ່າການພັດພາກຈາກຂອງຮັກຂອງຊອບໃຈເປັນທຸກ ເລີຍນຳກາຍຂອງຕົນເອງອອກຈາກບ້ານຈາກເຮືອນ ມາປະພຶດປະຕິບັດທຳ ມາສັ່ງສົມບຸນຍາບາລະມີ ຮູ້ວ່າເຮົານີ້ເກີດມາໃນໂລກນີ້ ບໍ່ເຫິງບໍ່ນານ ຊີວິດຂອງເຮົາມັນສັ້ນເຂົ້າ ສັ້ນເຂົ້າເລື້ອຍໆ ຊີວິດໃກ້ໄປເລື້ອຍ ເບິດໄປເລື້ອຍແລ້ວ ເພິ່ນນະໂຍມ ເກີດຄວາມເບື່ອໜ່າຍ ຢາກສັ່ງສົມບຸນຍາບາລະມີໃຫ້ຕົນເອງ ທີ່ໄດ້ເກີດມາໃນຊາດນີ້ ພົບນີ້ ໄດ້ເກີດມາແລ້ວກໍໄດ້ສ້າງຄຸນງາມຄວາມດີ ອັນນີ້ຊື່ວ່າບຸກຄົນເປັນຜູ້ມີກາຍອອກແລ້ວ ແລ້ວກໍມີໃຈອອກນຳ. ສີ່ປະການມານີ້ກໍໃຫ້ເຮົາໄປພິນິດພິຈາລະນາເບິ່ງວ່າເຮົາຢູ່ໃນປະການໃດ. ກໍຂໍຊື່ນຊົມອະນຸໂມທະນານຳ ທີ່ທຸກທ່ານທຸກຄົນໄດ້ອອກບວດ ໄດ້ມາໃສ່ຊຸດຂາວຫົ່ມຂາວ ເຖິງແມ່ນເປັນເວລາອັນສັ້ນ ເວລາບໍ່ເຫິງ ກໍໄດ້ຊື່ວ່າມາສັ່ງສົມບຸນຍາບາລະມີ ສັ່ງສົມອິນຊີ ເພື່ອໃຫ້ເປັນເຫດເປັນປັດໄຈ ເພື່ອມັກຜົນນິບພານ. ບໍ່ແມ່ນວ່າເຮົາມາບວດໃນຂະນະນີ້ຊິບັນລຸເລີຍເດ້ ພວກເພິ່ນໂຍມ ອາໄສການສັ່ງສົມ ສັ່ງສົມໄປເລື້ອຍໆ ອົບຮົມ ການຟັງເທດຟັງທຳ ການໃຫ້ທານ ການຮັກສາສິນ ການຈະເລີນພາວະນາ ການຂົນຂວາຍບຸນຕ່າງໆນີ້ ທີ່ເຮົາເຮັດເຮົາກະທຳ ຊື່ວ່າເຮົາກຳລັງສັ່ງສົມອິນຊີ ສັ່ງສົມບາລະມີ ວ່າບໍ່ໄດ້ເດ້. ເຮົາຟັງທຳຟັງໄປເລື້ອຍໆນີ້ ຊື່ວ່າເປັນການສັ່ງສົມ. ຄັນເຮົາຍັງບໍ່ບັນລຸໃນຊາດນີ້ ບໍ່ສາມາດເຂົ້າເຖິງທຳອັນວິເສດ ສາມາດໄດ້ອະລິຍະມັກອະລິຍະຜົນໃນຊາດນີ້ ກໍປະພຶດປະຕິບັດໄປເລື້ອຍໆ ເມື່ອເຖິງຄາວ ເຖິງເວລາ ມັນກໍຊິເຖິງຂອງມັນເອງ ເພິ່ນນະໂຍມ. ຂໍພຽງຢ່າລະ ຢ່າລະຄວາມພຽນຂອງຕົນເອງ ປະພຶດປະຕິບັດໄປເລື້ອຍໆ ຄ້າຍໆກັນກັບໝາກມ່ວງຄືກັນ. ບໍ່ແມ່ນວ່າມັນຊິສຸກບາດດຽວເນາະ ມັນເກີດຢູ່ຕົ້ນ ທຳອິດມັນກໍເລີ່ມເປັນຫຼອກກ່ອນ. ບຸກຄົນເຂົ້າມາສູ່ສາສະໜານີ້ ທຳອິດກໍຍັງບໍ່ທັນໄດ້ເຂົ້າເຖິງພະລັດຕະນະໄຕ ອາໄສການຟັງທຳໄປເລື້ອຍໆ ສັ່ງສົມສຸຕະ ເມື່ອເກີດຄວາມເຂົ້າໃຈແລ້ວກໍຈະເກີດຄວາມສັດທາ ສັດທາໃນພະລັດຕະນະໄຕ ແລ້ວກໍຢາກຟັງທຳ ຢາກປະພຶດທຳ ປະຕິບັດທຳ ຢາກໜີຢາກພົ້ນຈາກວັດຕະສົງສານສັນໃດ. ລັກສະນະກໍຂອງຄ້າຍໆຄືກັນກັບໝາກໄມ້ ເພິ່ນນະໂຍມ. ເລີ່ມຕົ້ນກໍເປັນດອກ ເປັນດອກກໍເປັນໝາກເປັນຜົນ ຜົນກໍຄ່ອຍໆສຸກໄປເລື້ອຍໆ ສັ່ງສົມໄປ ຄ່ອຍສຸກໄປ ສຸດທ້າຍມັນກໍສຸກ ມັນກໍຫຼົ່ນໄດ້ສັນໃດກໍຄືກັນ. ການສັ່ງສົມບຸນຍາບາລະມີ ໃຫ້ທານ ຮັກສາສິນ ຈະເລີນພາວະນາ ກໍເປັນການສັ່ງສົມຄືກັນ. ບໍ່ແມ່ນວ່າຊິບັນລຸປຸບໂລດບວດມາ ອາໄສຝຶກ ອາໄສຂັດເກົາ ບຸນບາລະມີມັນເຕັມແລ້ວ. ເຫັນພະພິກສຸສົງຊື່ໆ ກໍບັນລຸທຳໄດ້ເດ້. ດັ່ງເຮົາເຫັນໃນເລື່ອງລາວໃນສະໄໝພຸດທະການ ບາງຄົນອອກບວດມາ ໄປພໍ້ຄູອາຈານດີ ເຄີຍສັ່ງສົມບຸນຍາບາລະມີມາຮ່ວມກັນ ໄປປະພຶດປະຕິບັດທຳໃນສຳນັກຂອງຄູບາອາຈານນີ້ ໂອ້ຍ ມັນສະບາຍເດ້ ມັນເກີດຄວາມສັບປະຍະ ຟັງທຳຂໍ້ນີ້ ໂອ້ຍ ສະບາຍຈິດສະບາຍໃຈເດ້ ຈະເລີນພາວະນາ ປະພຶດປະຕິບັດຕາມ ຮູ້ສຶກມັນໂລ່ງໃນຫົວຈິດຫົວໃຈ ເພາະວ່າເຮົາໄດ້ ອາດຈະເປັນຂໍ້ອັດຂໍ້ທຳທີ່ເຮົາໄດ້ສັ່ງສົມໄດ້ຟັງມາຫຼາຍພົບຫຼາຍຊາດ. ດັ່ງມີເລື່ອງພິກຂຸ 500 ອົງ ໄປປະພຶດປະຕິບັດທຳ ຈະເລີນພາວະນາໃນປ່າ ປະພຶດປະຕິບັດຈັ່ງໃດກໍບໍ່ສາມາດບັນລຸທຳໄດ້ ເພາະວ່າປະພຶດປະຕິບັດບໍ່ຖືກຂໍ້ມັນ ກໍເລີຍເກີດຄວາມທໍ້ແທ້ໃນການປະພຶດປະຕິບັດ. ຈຳພັນສາ 3 ເດືອນ ອອກພັນສາກໍເລີຍວ່າຊວນກັນວ່າ ໂອ້ຍ ບໍ່ໄດ້ແລ້ວ ເຮົາປະພຶດປະຕິບັດມາຈັ່ງຊີ້ ຍັງບໍ່ສາມາດບັນລຸທຳໄດ້ ເຮົາຄວນເຂົ້າໄປເຝົ້າອົງສົມເດັດພະສຳມາສຳພຸດທະເຈົ້າ. ກໍເລີຍຊວນກັນໄປເຝົ້າອົງສົມເດັດພະສຳມາສຳພຸດທະເຈົ້າ. ອົງສົມເດັດພະສຳມາສຳພຸດທະເຈົ້າ ພະອົງກໍເລີຍຊົງຕັດເທດອະນິດຈະລັກສະນະ ວ່າດ້ວຍຄວາມບໍ່ທ່ຽງຂອງສັງຂານ ສະແດງທຳໃຫ້ແກ່ພິກຂຸທັງຫຼາຍເຫຼົ່ານັ້ນໄດ້ຟັງ. ພິກຂຸເຫຼົ່ານັ້ນພໍພິຈາລະນາທຳຂໍ້ນີ້ ກໍເກີດປະສາທະ ເອີ້ນວ່າມີຈິດຍິນດີໃນຂໍ້ອັດຂໍ້ທຳ ປະພຶດປະຕິບັດທຳໄປ ກໍສາມາດບັນລຸທຳເປັນພະອະລະຫັນໄດ້ທັງນັ້ນ. ອອກຕົນຍາດໂຍມ ເພາະຫຍັງ? ກໍເພາະວ່າເພິ່ນສັ່ງສົມອິນຊີບາລະມີມາຫຼາຍພົບຫຼາຍຊາດ ມາພໍ້ຂໍ້ອັດຂໍ້ທຳ ອັນຖືກກັບຈະລິດເພິ່ນ ອັນຖືກກັບອິນຊີບາລະມີຂອງເພິ່ນ ກໍສາມາດບັນລຸທຳເປັນພະອະລະຫັນໄດ້. ອັນນີ້ເຮົາກໍເຊັ່ນກັນເນາະ ໄຫວ້ພະສູດມົນໄປຢູ່ມື້ຄູ່ມື້ໃນຂໍ້ອັດຂໍ້ທຳ ເປັນຫຍັງມັນຄືບໍ່ບັນລຸຄືເພິ່ນ? ຮູ້ຢູ່ ຮູ້ຢູ່ ຊາຕິປິທຸກຂາ ແມ້ຄວາມເກີດກໍເປັນທຸກ ມະລະນຳປິທຸກຂັງ ແມ້ຄວາມຕາຍກໍເປັນທຸກ ໂສກະປະລິເທວະທຸກຂະໂທມະນັດໂສ ຈຳບໍ່ຄ່ອຍໄດ້ປານໃດ ຄວາມພັດພາກຈາກຂອງຮັກຂອງຈະເລີນໃຈທັງຫຼາຍທັງປວງກໍເປັນທຸກ ມີແຕ່ແນວທຸກໆ ພິຈາລະນາໄປເລື້ອຍໆ ໄຫວ້ພະສູດມົນຢູ່ຄູ່ມື້ຄູ່ມື້ ຂໍ້ອັດຂໍ້ທຳອັນດຽວ ເປັນຫຍັງເຮົາຄືບໍ່ບັນລຸເລີຍ? ກໍເພາະວ່າເຮົາບໍ່ໄດ້ສັ່ງສົມອິນຊີບາລະມີມາ ບໍ່ທັນໄດ້ເຄີຍປະພຶດປະຕິບັດມາຫຼາຍພົບຫຼາຍຊາດ ພໍໄດ້ຍິນຂໍ້ອັດຂໍ້ທຳນີ້ ມັນກໍບໍ່ມີຄວາມປີຕິຍິນດີ ເພາະວ່າຍັງທັນໄດ້ສະສົມເຕັມ ກໍອາໄສການຟັງໄປເລື້ອຍໆ ພິກຂຸຟັງທຳ ເຄີຍເກີດເປັນອີເຈຍເນາະ ດັ່ງເຮົາໄດ້ຟັງ ຟັງພິກຂຸສາທະຍາຍໃນທຳ ສາທະຍາຍພະອະພິທຳ ເກີດຄວາມເຄີບເຄີ້ມໃນທຳ ຕົກຈາກຖ້ຳ ຫົວຖືກໂງ່ນຫີນຕາຍ ຕາຍເບິດໃນຖ້ຳ ມາເກີດໃນພົບຂອງອົງສົມເດັດພະສຳມາສຳພຸດທະເຈົ້າ ຟັງທຳຈາກພະສາລີບຸດ ຟັງບົດອະພິທຳ ກໍສາມາດບັນລຸທຳເປັນພະອະລະຫັນໄດ້ ກໍຍ້ອນວ່າເພິ່ນເຄີຍຟັງມາກ່ອນຫຼາຍພົບຫຼາຍຊາດແລ້ວ ອອກຕົນຍາດໂຍມ. ເພາະສະນັ້ນເຮົາກໍຈົ່ງມີຄວາມປີຕິ ມີຄວາມຍິນດີ ຈົ່ງເປັນຜູ້ອອນຊອນໃນການເຮັດບຸນ ລະນຶກເຖິງຍາມໃດໃຈເປັນບຸນເບີກບານ ບໍ່ມີຈິດອັນຂຸ່ນມົວ. ຕຸລິຕະຕຸລິຕັງ ສີຂະສີຂັງ ເຮັດດ່ວນໆ ເຮັດດຸໆ ໃນຂະນະທີ່ເຮົາຍັງມີຊີວິດຢູ່ ຍັງມີອັດຕະພາບຮ່າງກາຍແຂງແຮງ ໄປມາສະດວກ ໃຫ້ເລັ່ງໃຫ້ພ້າວ ເຮັດຄຸນງາມຄວາມດີ. ຊີວິດຂອງເຮົານີ້ມັນເຖົ້າໄປເລື້ອຍ ເຖົ້າໄປເລື້ອຍ ບໍ່ມີທີ່ສິ້ນສຸດເດ້ ອອກຕົນຍາດໂຍມ ແກ່ໄປເລື້ອຍ ຖືກ ວັນຖືກເດືອນຖືກປີ ມັນກືນກິນ ກືນກິນ. ອາຍຸ ຂີຍະຕິ ມັດຈານັງ ກຸນຫະທິນນັງ ສຸປຸລິໂສ ຊີວິດຂອງຄົນເຮົານີ້ ໃກ້ສູ່ຄວາມຕາຍເຂົ້ານັບມື້ນັບມື້. ສິ່ງທີ່ກຳນົດບໍ່ໄດ້ຢູ່ຫ້າປະການ ເພິ່ນວ່າ ຊີວິຕັງ ພະຍາທິກະໂຣຈະ ເທຫະນິເຂປະນັງຄະຕິ ປັດເຈເຕ ຊີວິຕັງ ຊີວະໂລກັດສະມິງ ອະນິມິດຕາ ນະລາຍະເລ. ສິ່ງທີ່ບໍ່ສາມາດກຳນົດໄດ້ຢູ່ຫ້າປະການ ກໍຄື ຊີວິຕັງ ເຮົາເກີດມາແລ້ວ ບໍ່ຮູ້ວ່າຊີວິດເຮົາຈະຢູ່ຮອດຈັກປີ, ບໍ່ມີເຄື່ອງກຳນົດໝາຍ, ບໍ່ມີເຄື່ອງໝາຍບອກວ່າ ເຮົາຊິມີອາຍຸໄດ້ຮອດຈັກປີ. ນັບຕັ້ງແຕ່ມື້ເຮົາເກີດຈາກທ້ອງແມ່ມາ ບໍ່ມີໃຜຂຽນໄວ້ກ່ອນເນາະ ແມ່ຍ່າເນາະ. ເຈົ້ານີ້ອາຍຸ 40 ປີເດີ ວັນທີເທົ່ານີ້ເຈົ້າຈະສິ້ນໃຈໄປ. ກຳນົດບໍ່ໄດ້ເດ້ ວ່າຊິມີຊີວິດຮອດຈັກປີ. ຄັນມັນກຳນົດໄດ້ກໍຄືຊິດີເນາະແມ່ຍ່າເນາະ. ຄັນຮູ້ວ່າເຈົ້າຂອງຊິເບິດມື້ໃດຊິເຮັດຫຍັງ ຮູ້ຈັກບໍ່ແມ່ຍ່າ? ຊິເຮັດອີ່ຫຍັງໄວ້? ເກີດມາແລ້ວ ໂອ້ຍ ອາຍຸເຈົ້າ 40 ເດີ ຄັນເຮົາຮູ້ປານນັ້ນກໍຄືຊິບໍ່ປະໝາດເນາະ. ຊິຕັ້ງໃຈເລັ່ງທຳຄຸນງາມຄວາມດີ ປະພຶດປະຕິບັດທຳ ສັ່ງສົມບຸນ ສັ່ງສົມບາລະມີ. ຊີວິຕັງ ໜຶ່ງ ກຳນົດບໍ່ໄດ້ວ່າຊິມີຊີວິດຮອດຈັກປີ. ເກີດມາແລ້ວບາດນີ້ ພະຍາທິ ເພິ່ນວ່າ ເຮົາຊິເປັນພະຍາດຫຍັງບໍ່ຕິດໂຕເຮົາມານຳ? ໃນປັດຈຸບັນເຮົາມີພະຍາດຫຍັງບໍ່? ໃນອະນາຄົດເຮົາຊິມີພະຍາດຫຍັງບໍ່? ເປັນສິ່ງທີ່ກຳນົດບໍ່ໄດ້. ປີນີ້ເຮົາຍັງມີອັດຕະພາບຮ່າງກາຍແຂງແຮງຢູ່ ໄປມາສະດວກ ໄປປະພຶດປະຕິບັດທຳໄດ້ ໄປໃຫ້ທານ ໄປຮັກສາສິນໄດ້ ໃຫ້ພ້າວໄປ ເຮົາເປັນຍາດໂຍມ. ແມ່ນບໍ່ແມ່ໝອກ? ປີກ່ອນໆຍັງເຫັນຫາບກະຕ່າໄປນຳກັນຢູ່ ໄປກັບແມ່ຄຳປີກ່ອນ ໂອ້ຍ ອາດຕະມາເຫັນເຂົາເຈົ້າທຽວມາແຂງແຮງກັນແມ່ອອກ ນຶກວ່າຫາບຂອງເກືອບ 60 ກວ່າກິໂລ. ແມ່ຄຳກໍກຳລັງຜ່າມາໃໝ່ໆຢູ່ ຕວນໆໆ ແມ່ໝອກ ສູ້ເດີ ສູ້ເດີ ສູ້ເດີແມ່ເດີ ວ່າຊັ້ນ. ເອົາ ຜ່ານໄປບໍ່ກີ່ປີ ແມ່ຄຳໄປບອກຄືນ ບາດນີ້ ສູ້ເດີແມ່ເດີ ສູ້ເດີແມ່ເດີ ບອກກັນໃຫ້ສູ້ ສູ້ໄປສູ້ມາ ໃຜຊິຊະນະ ວ່າຊັ້ນ ໃຜຊິຢູ່ເຫິງກວ່າກັນ. ເພາະສະນັ້ນ ການທີ່ມີພະຍາດກໍກຳນົດໝາຍບໍ່ໄດ້ວ່າເຮົາຊິເປັນໂລກອີ່ຫຍັງໃນອະນາຄົດ ຊິເຈັບຊິປວດບໍ່ນີ້ ຊິເປັນມະລອງຈ່ອງຈ່ອຍບໍ່ ກຳນົດບໍ່ໄດ້ເດ້ ອອກຕົນຍາດໂຍມ. ປີໜ້າເຮົາຊິມີແຮງຄືປີນີ້ບໍ່ ກໍກຳນົດບໍ່ໄດ້ອີກ. ພະຍາທິນີ້ ເທຫະນີ້ ກາລະ ບາດນີ້ ເຮົາຊິຕາຍຕອນໃດກໍບໍ່ຮູ້ ບາດນີ້ເກີດມາແລ້ວ ບໍ່ກຳນົດໝາຍ ບໍ່ຈັກເດ້ ວ່າຊິຕາຍມື້ໃດ. ບາງຄົນເປັນພໍ່ເປັນແມ່ ລ້ຽງລູກມາ ໂອ້ຍ ຫວັງກິນເຫື່ອກິນແຮງເຂົາເຈົ້າ ໂອ້ຍ ມີລູກ ຄັນບໍ່ມີລູກມີຫຼານ ຈັກໜ່ອຍເຖົ້າແກ່ມາບໍ່ມີຄົນເບິ່ງໃດ ຈັກໜ່ອຍເພິ່ນວ່າ. ພໍລ້ຽງລູກໃຫຍ່ມາພໍສົມຄວນ ເຂົາຕາຍກ່ອນເຮົາກໍມີເດ້. ລ້ຽງລູກມາອາຍຸໄດ້ 14 15 ປີ ຕິດຄໍລາເຈນອີກ ບາດນີ້ ໂອ້ຍ ໜັກໃຈວ່າຊັ້ນ. ຄົນອື່ນບໍ່ຂ້າ ເພິ່ນຂ້າຕົວເອງເນາະ ລູກເອີຍ. ອາດຕະມາໄປໂຮງໝໍບາງເທື່ອ ເຂົາເຈົ້າໃສ່ລົດຍູ້ມາ ຄົນຍັງໜຸ່ມຍັງນ້ອຍຢູ່ ໃສ່ລົດເຂັນຍູ້ໄປ. ເອົ້າ ເປັນທີ່ສັງ ຍັງໜຸ່ມຍັງນ້ອຍ ບໍ່ມີແປ້ວ ບໍ່ມີແມງວ່າຊັ້ນ. ເມົາຄໍລາເຈນ ເມົາຄໍລາເຈນ ຍ່າເອີຍ ວ່າຊັ້ນ. ນອນຫັນໃຈງາບໆມາ ນ້ຳທ່ອມປະສົມກັບຄໍລາເຈນ ຍ່າເອີຍ ແຮງແລ້ວ ແຮງແລ້ວ ວ່າຊັ້ນ. ຍູ້ລົດຜ່ານໄປ. ອັນນີ້ກຳນົດບໍ່ຮູ້ ບໍ່ມີນິມິດໝາຍວ່າເຮົາຊິຕາຍຕອນໃດ ເອົາເປັນໂຍມ. ບໍ່ໄດ້ໝາຍຄວາມວ່າຜູ້ເກີດກ່ອນຈະຕ້ອງຕາຍກ່ອນ ຜູ້ເກີດນຳຫຼັງຈະຕ້ອງອາຍຸຍືນເດ້. ກຳນົດບໍ່ໄດ້. ບາງທີລູກກໍເສຍກ່ອນພໍ່ກ່ອນແມ່ກໍມີ. ຄືກາລະນະ ເທຫະນິເຂປະນັງ ກຳນົດບໍ່ໄດ້ອີກວ່າ ເຮົາຊິເດັດສະໝໍເດຢູ່ໃນເຮືອນບໍ່? ເຖົ້າມາແລ້ວ ໂອ້ຍ ກູຊິຕາຍໃສ່ບ້ານໃສ່ເຮືອນກູນີ້ແຫຼະ ວ່າຊັ້ນ ຊິຕາຍຢູ່ວັດນີ້ແຫຼະ ວ່າຊັ້ນ ກຳນົດບໍ່ໄດ້ເດ້. ບາງທີຕາຍນອກເຮືອນ ອອກໄປບິດໜ້າເຮືອນ ຄາວດຽວລົດຊົນຊ້ຳ ນອນຢູ່ໃນວັດ ບາງທີກໍ ໂອ້ຍ ໄຫວ້ພະເມື່ອຍໆໄປ ນອນຄາວດຽວ ຫຼັບຍາວເລີຍ ບໍ່ຕື່ນ. ຍາດໂຍມກໍຄືກັນ ເຮັດວຽກມາເມື່ອຍໆ ໂອ້ຍ ພັກຜ່ອນກ່ອນຈັກຄາວ ໄຫຼໄປເລີຍ. ກຳນົດໝາຍບໍ່ໄດ້ອີກວ່າເຮົາຊິເດັດສະໝໍເລຢູ່ໝ່ອງໃດ ຢູ່ໃນບ້ານບໍ່ ຫຼືຢູ່ໃນເຮືອນບໍ່ ເກີດຂຶ້ນມານະ ຊິກຳນົດບໍ່ໄດ້. ອາຈານວ່າ ເວລາໃກ້ຊິເບິດແລ້ວເດ້ ເພິ່ນວ່າ ເວົ້າໄປເລື້ອຍ ມັນໄປໜ້າເດ້ ຄັນອໍມັນຂຶ້ນ ຄັນອໍມັນບໍ່ຂຶ້ນ ຂຶ້ນທາງວາດກໍຕັນຄືກັນ. ມື້ກ່ອນໄປຫົວຫາດ ມື້ກ່ອນ ບໍ່ໄດ້ຕຽມຫຍັງ ບ້ານບຸງນາດີ ມື້ນັ້ນບໍ່ໄດ້ຕຽມຫຍັງໄປ ມື້ນັ້ນ ຍາທ່ານບອກວ່າ ຫາຂຶ້ນທາງວາດ ວ່າຊັ້ນ. ໂອ້ຍ ບໍ່ຂຶ້ນໄດ້ບໍ່ຍາທ່ານ? ຂຶ້ນ ຕ້ອງຂຶ້ນດຽວນີ້ ວ່າຊັ້ນ. ຂຶ້ນໄປຊອກຄາທາງວາດ ໄປບໍ່ເປັນ ຄິດຫຍັງບໍ່ອອກເລີຍ. ອັນນີ້ປະການຕໍ່ມາເນາະ ເອົາໃຫ້ສຸດຊະ ຄະຕິ ບັດນີ້ ທີ່ເປັນທີ່ໄປ ບັດນີ້ ເຮົາຕາຍຈາກອັດຕະພາບນີ້ໄປ ເຮົາຈະໄປເກີດໃນພົບໃດ? ໄປເກີດເປັນສັດເດຍລະສານບໍ ຫຼືໄປເກີດເປັນທ້າວຟ້າມະຫາກະສັດບໍ? ກຳນົດບໍ່ໄດ້ອີກ. ອັນນີ້ຄືຄະຕິທັງຫ້າທີ່ບໍ່ສາມາດກຳນົດຮູ້ໄດ້. ເພາະສະນັ້ນ ເຮົາທັງຫຼາຍຢ່າໄດ້ປະໝາດໃນການທີ່ມີຊີວິດຢູ່, ວັນຄືນກໍລ່ວງເລີຍຜ່ານໄປ ຜ່ານໄປ. ຊີວິດຂອງສັດທັງຫຼາຍກໍຍ່ອມໝົດໄປຕາມການເວລາເຊັ່ນດຽວກັນ. ເພາະສະນັ້ນ ເຮົາມີຊີວິດຢູ່ກໍເພື່ອສ້າງຄຸນງາມຄວາມດີ, ສັ່ງສົມບາລະມີໃຫ້ກັບໂຕເຮົາ. ບໍ່ມີສິ່ງໃດຊິສາມາດຕິດຕາມໂຕເຮົາໄປໄດ້ ນອກຈາກບຸນກັບບາບ. ບ້ານງາມໆ ລົດຄັນຫຼູໆ ລົດເບັນ ລົດຟອດຕ່າງໆ ລູກຫຼານທີ່ຮັກທີ່ແພງທັງຫຼາຍທັງປວງ ບໍ່ສາມາດຕິດຕາມໂຕບຸກຄົນຜູ້ລະຈາກໂລກນີ້ໄປ, ມີແຕ່ບາບກັບບຸນເທົ່ານັ້ນເດີ້. ເພາະສະນັ້ນ ເຮົາທັງຫຼາຍຈົ່ງໝັ່ນບຳເພັນພາວະນາ, ຮັກສາສິນ, ຈະເລີນພາວະນາ. ເອົາລະເນາະ, ໃນທ້າຍທີ່ສຸດແຫ່ງການກ່າວພະທຳໃນຄ່ຳຄືນນີ້ ດ້ວຍອຳນາດຄຸນຂອງພະສີລັດຕະນະໄຕ, ອຳນາດພະພຸດ ພະທຳ ພະສົງ, ບາລະມີທຳທັງຫຼາຍທີ່ຄູບາອາຈານໄດ້ສັ່ງສົມບຳເພັນມາ ຕະຫຼອດເຖິງທ່ານທັງຫຼາຍໄດ້ສັ່ງສົມບຳເພັນມາ, ຂໍຈົ່ງເປັນເຫດເປັນຜົນ ເປັນພະລະວະປັດໄຈ ເປັນອຸປະນິໄສຕາມສົ່ງໃຫ້ທ່ານທັງຫຼາຍ ຈົ່ງເປັນເຫດເປັນປັດໄຈເພື່ອມັກຜົນນິບພານທຸກທ່ານທຸກຄົນເທີ້ນ. ສາ